ບໍລິສັດໂອໂຕ້ເອເຊຍຈັດງານເປີດໂຕລົດ All New Ora 5 SUV EV ໃນວັນທີ 25 ກໍລະກົດຜ່ານມາ ທີ່ສູນໂອໂຕ້ເອເຊຍ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ສົມປະສົງ ພະສິນສັກສິດ ຜູ້ຈັດການທົ່ວໄປ ບໍລິສັດໂອໂຕ້ເອເຊຍ, ມີຄູ່ຮ່ວມທຸລະກິດ, ລູກຄ້າ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານນາງ ສົມປະສົງ ພະສິນສັກສິດ ໃຫ້ຮູ້ວ່າ ລົດຍົນໄຟຟ້າແມ່ນທາງເລືອກໃໝ່ຂອງອຸດສາຫະກຳຍານຍົນທົ່ວໂລກ, ໃນນັ້ນລົດຍົນໄຟຟ້າທີ່ມີຮູບຮ່າງການອອກແບບທີ່ຄ້າຍຄືກັນ ປາກົດເຫັນຕາມທ້ອງຖະໜົນຢ່າງຫຼວງຫຼາຍ. ແຕ່ລົດ Ora 5 SUV EV ທີ່ຫຼາຍຄົນຕາມຫາດ້ວຍມົນສະເໜ່, ຄວາມສວຍງາມທີ່ກຳເນີດຈາກທຳມະຊາດສັນສ້າງເພື່ອຊີວິດໃນເມືອງຢ່າງແທ້ຈິງ, ເພາະງານອອກແບບຈາກທຳມະຊາດນັ້ນ ຄືຄວາມບໍລິສຸດອັນເປັນອະມະຕະເໜືອການເວລາ. ລົດໄຟຟ້າ All New Ora 5 SUV ມາໃຫ້ລູກຄ້າຊາວລາວ, ໂດຍສະເພາະຜູ້ທີ່ມັກຮັກໃນຮູບແບບການອອກແບບທີ່ເປັນເອກະລັກ, ກຳນົດມາດຕະຖານໃໝ່, ການປະສົມປະສານທີ່ລົງຕົວລະຫວ່າງຄວາມສະປອດ ແລະ ຄວາມຫຼູຫຼາ. ການນຳເຂົ້າມາຈຳໜ່າຍໃນຄັ້ງນີ້ ຍັງເປັນການຕອບສະໜອງຕາມທິດຊີ້ນຳຂອງລັດຖະບານ ໃນການຫັນມາໃຊ້ລົດພະລັງງານສະອາດໃຫ້ເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ເຊື່ອໝັ້ນວ່າ Ora 5 ຈະເປັນອີກທາງເລືອກໜຶ່ງທີ່ຕອບສະໜອງຄວາມປະຢັດ, ຄວາມທັນສະໄໝ ແລະ ການຮັກສາສິ່ງແວດລ້ອມໃຫ້ແກ່ທຸກຄົນ. ພາຍໃນງານດັ່ງກ່າວ, ທ່ານ ໄຊມອນ ຕະດວງດີ ຜູ້ຈັດການຝ່າຍຂາຍ ໄດ້ນຳສະເໜີລາຍລະອຽດຕື່ມວ່າ ລົດໄຟຟ້າ Ora 5 ໃຫ້ກຳລັງສູງສຸດ 150 ກິໂລວັດ ແລະ ແຮງບິດ 260 ນິວຕັນແມັດ, ສະມັດຕະພາບການຂັບຂີ່ທີ່ນຸ້ມນວນ ແລະ ຕອບສະໜອງໄວ, ເໝາະສົມກັບການຂັບຂີ່ໃນເມືອງ ແລະ ເສັ້ນທາງໄກ, ມາພ້ອມກັບແບັດເຕີຣີທຽມ ຮອງຮັບໄລຍະທາງໄດ້ເຖິງ 520 ກິໂລແມັດ. ການອອກແບບພາຍນອກແມ່ນການອອກແບບອັນເປັນເອກະລັກຂອງ Ora 5 ໄດ້ສ້າງຄວາມສົນໃຈໃຫ້ແກ່ກຸ່ມລູກຄ້າຮຸ່ນໃໝ່ທີ່ມັກໃນຄວາມທັນສະໄໝ, ໂດຍປະສົມປະສານລັກສະນະແບບຍ້ອນຍຸກເຂົ້າກັບແບບທີ່ທັນສະໄໝ, ດ້ວຍເສັ້ນສາຍທີ່ລຽບຫຼູທີ່ໂກ່ງໂຄ້ງ ເຕັມດ້ວຍຄວາມສະຫງ່າງາມ, ປະສານເຂົ້າກັນໄດ້ຢ່າງລົງໂຕ. Ora 5 ໃຫ້ອອບຊັນມາຢ່າງຫຼວງຫຼາຍ, ມີໃຫ້ເລືອກເຖິງເກົ້າສີ, ພາຍນອກເສີມສ້າງຄວາມເປັນຕົວຕົນໄດ້ຢ່າງໝັ້ນໃຈ. ພາຍໃນຫ້ອງໂດຍສານມີໃຫ້ເລືອກສອງໂທນສີຄື ສີດຳຄລາສສິກ ແລະ ໂທນສີຄຣີມ, ເຊິ່ງລົດ All New Ora 5 ເປີດໂຕມາໃນລາຄາທີ່ທ່ານສາມາດເປັນເຈົ້າຂອງໄດ້, ເຊິ່ງລາຄາເລີ່ມຕົ້ນພຽງ 19,990 ໂດລາສະຫະລັດ.